ເປັນ ນ້ອງແພງ ບ້ານຂອງເຮົາເນາະ. ອັນນີ້ສີເຢັນໆ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ຄືເກົ່າເນາະ. ມື້ນີ້ກະຄືເຮົາຊິໄປຕັດຕົ້ນໝາກງາ ເພາະວ່າໝາກງາຂອງເຮົານີ້ມັນຈະແຫ້ງແລ້ວເນາະ ຕົ້ນຂອງມັນ. ກໍເລີຍເຮົາຈະມາຕັດ ແລ້ວກໍມາສັ່ນໄວ້ ຕົວໃດຍັງບໍ່ທັນສຸກ ບໍ່ທັນແຫ້ງ ເຮົາກໍປະເນາະ. ມື້ໜ້າມື້ເນີເຮົາຈະມາສັ່ນເນາະ, ຄືເຮົາໄປຕັດ ແລ້ວກໍມາກອງໄວ້ບ່ອນໃດບ່ອນໜຶ່ງເນາະ. ແລ້ວກໍມື້ນີ້ເຮົາກໍຖືເຂົ້ານ້ຳມານຳ ມາເຮັດກິນເຮັດຢາກຢູ່ຖຽງໄຮ່ເລີຍເນາະ. ສ່ວນນ້ອງພອຍນີ້ແມ່ນນອນຊ່ວງເຮົາຍ່າງເມືອ ເພາະວ່າເມຍເຈຍເມື່ອກີ້ກໍເລີຍນອນເລີຍ, ຮອດຖຽງກໍໃຫ້ນ້ອງພອຍນອນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມ ຈັກໜ່ອຍເຮົາຊິຕັດໝາກງາ ແລ້ວກໍມາປະ ຫຼັງຈາກນັ້ນເຮົາກໍເຮັດກິນເຮັດຢາກຕາມເດີມຕາມເຄີຍເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກໍຊິເລີ່ມໄປຕັດເບິ່ງເນາະ, ແຕ່ວ່ານີ້ກໍທາງເທິງຫັ້ນຝົນກຳລັງມາແລ້ວ, ບໍ່ຮູ້ວ່າຊິໄດ້ຕັດຫຼືບໍ່ເນາະ, ແຕ່ເຮົາຊິລອງໄປຕັດເບິ່ງເນາະ. ຖ້າວ່າມີຝົນເຮົາກໍເຊົາຈັກໜ້ອຍເນາະ. ຝົນຟອຍແລ້ວພີ່ນ້ອງເນາະ, ຝົນມາ. ພຸ້ນພີ່ນ້ອງ ຕົ້ນໝາກງາຂອງເຮົານີ້. ເຮົາລອງຂຶ້ນໄປຕັດເບິ່ງ ຖ້າວ່າມັນປຽກເຮົາກໍປະເນາະ, ໄປເບິ່ງກ່ອນ. ກໍມີຫຼາຍເນາະ ແຕ່ຫັ້ນເຮົາປູກ. ພຸ້ນຮອດເທິງເລີຍເນາະ. ນີ້ຝົນມາແລ້ວພີ່ນ້ອງເນາະ, ຝົນຟອຍ. ໂອ້ ພີ່ນ້ອງເອີຍ ມັນປຽກ ເອົາບໍ່ໄດ້ດອກແບບນີ້ເນາະ. ນີ້ຕົ້ນໝາກງານີ້ ຝົນນີ້ເລີ່ມມາແຮງແລ້ວນີ້ ພີ່ນ້ອງເບິ່ງນີ້. ເອົາບໍ່ໄດ້ແລ້ວ ມີແຕ່ເຮົາຈະໂຈະໄວ້ພີ່ນ້ອງ. ນີ້ຕົ້ນໝາກງາຂອງເຮົານີ້ ເພາະວ່າຝົນກໍມາແຫຼະ. ນີ້ທາງເທິງ ມີແຕ່ເຮົາຊິໂຈະໄວ້ພີ່ນ້ອງເນາະ, ພັກຜ່ອນ ຈະບໍ່ໄດ້ເອົາໝາກງາເນາະ. ເຮົາຊິກັບໄປຢູ່ຖຽງເນາະ, ຖ້າວ່າຝົນຕົກເຊົາຈັກໜ້ອຍ ກໍຫາເກັບພືດຜັກພີ່ນ້ອງເນາະ. ເມຍກໍຍັງຢູ່ຫັ້ນເນາະ, ຍັງບໍ່ທັນອອກມາ ເພາະວ່າເຫັນຝົນມານີ້. ໂອ້ ພີ່ນ້ອງເອີຍ ຝົນແລ້ວນີ້ ບໍ່ໄດ້ເອົາແລ້ວໝາກງານີ້. ເຮົາຊິໂຈະໄວ້ ມື້ອື່ນມະຮື ຖ້າວ່າມັນແດດນະ ຈະມາເອົາ. ນີ້ເອົາບໍ່ໄດ້ແລ້ວ, ຖ້າວ່າເຮົາເອົານີ້ ມັນປຽກແບບນີ້ ເຮົາສັ່ນມັນກໍບໍ່ອອກ ເມັດຂອງມັນ ໃນຂອງມັນ. ມີແຕ່ຈັກໜ້ອຍນີ້ ເຮົາຊິໄປຕັດເບິ່ງ ຫຼືວ່າຊິໄປເຈາະເອົາດ້ວງຢູ່ລຸ່ມຫັ້ນນະ ຈັກໜ້ອຍ ຖ້າວ່າມັນເຊົາຝົນຕົກ. ແຕ່ວ່າເບິ່ງບັນຍາກາດແບບນີ້ນີ້ ໜ້າຈະບໍ່ເຊົາແຫຼະ ຝົນຟອຍແບບນີ້ ຝົນລິນ. ນີ້ພີ່ນ້ອງ ກົກຕາວນີ້ແຫຼະນີ້ ເຮົາລອງຜ່າເບິ່ງວ່າຊິມີຫຼືບໍ່ ກໍຍັງບໍ່ທັນຮູ້ເນາະ ເຮົາລອງຜ່າເບິ່ງເນາະ ແຕ່ວ່າເບິ່ງນ້ຳມັນໄຫຼນີ້ ບາງທີໜ້າຈະມີເນາະ ນີ້ ໂຕດວງເນາະ ໂຕດວງໂຕນອນເນາະພີ່ນ້ອງເນາະ ເຮົາລອງຜ່າເລີຍບາດນີ້. ນີ້ໂຕແມງດວງເລີຍ ກຳລັງມັນຟັກໄຂ່. ນີ້ເຮົາຈະເຈາະເບິ່ງເລີຍເນາະພີ່ນ້ອງເນາະ. ໂອ້ ນີ້ໆ ພີ່ນ້ອງ ໂຕດວງ ໄດ້ແລ້ວ ສອງສາມໂຕແຫຼະ. ນີ້ ຂ້າງໃນມັນເປື່ອຍແລ້ວ ດວງມັນກິນ. ນີ້ພີ່ນ້ອງ ເອົາ ໂຕມັນໆ ນ້ຳມັນ. ລອຍເອີຍ ອັນນັ້ນມັນ ອັນບໍ່ອອກ ນີ້ ໂອ້ຍ. ໂອ້ ນີ້ໆ ມີໂຕ ນີ້ ນີ້ ເອົາ ນ້ອງພອຍຖື ຫັ້ນມັນຂຶ້ນເລີຍ. ຂວດອີກກ່ອນພີ່ນ້ອງເນາະ. ໂອ້ ຝົນນີ້ ປ້າ ພີ່ນ້ອງເອີຍ ນີ້ໆ ຫຼາຍຂະໜາດພີ່ນ້ອງເອີຍ ຢູ່ລຸ່ມນີ້ ນີ້ ໂອ້ ນີ້ ສອງສາມໂຕເລີຍພີ່ນ້ອງ. ເອົ້າ ໂຕໜຶ່ງຫາຍໄປໃສແລ້ວ? ນີ້ພີ່ນ້ອງ ໂຕເປັນນາ ເປັນດວງແລ້ວນີ້ ມັນເປັນ ຝົນຕົກພີ່ນ້ອງ. ນ້ອງພອຍນີ້ກາງຮົ່ມເລີຍ. ໂອ້ ນີ້ໆ ພີ່ນ້ອງເບິ່ງ ນີ້ ພີ່ນ້ອງເຫັນບໍ່ນີ້? ກຳລັງມັນເປັນໂຕດວງແບບນີ້ ນີ້ໆ ນີ້ ໂຕແບບນີ້ແຫຼະແຊບກິນ. ເຮົາລອງແກະເບິ່ງໂຕໃດຍັງມີ. ໂອ້ ໂຕນີ້ມັນຈະເປັນດວງເຕັມຕົວແລ້ວນີ້. ນີ້ອີກ ໂຕນີ້ກໍເປັນຄືກັນ. ມັນຈະເປັນກ້ອນເປັນກ້ອນແບບນີ້ແຫຼະ ມັນພັນ. ວ້າ ນີ້ ໂຕນີ້ນີ້ກຳລັງມັນເປັນແບບນີ້ນະ ນີ້ ກຳລັງແບບນີ້ແຫຼະມັນແຊບພີ່ນ້ອງເນາະ ຕ້ອງເປັນແບບນີ້. ນີ້ອີກ ໂຕນີ້ກໍຄືກັນ ຍັງບໍ່ທັນເບິດເດ້ພີ່ນ້ອງເນາະ. ໂອ້ ໂຕນີ້ມັນເປັນເຕັມຕົວແລ້ວໂຕນີ້ນະ. ນີ້ ໂຕນີ້ກໍຄືກັນ ທຳອິດມັນເປັນແບບນີ້ເນາະ ເປັນໜອນແບບນີ້ ແລ້ວມັນພັນຮັງມັນແບບນີ້ ມັນຈະກາຍເປັນແບບນີ້ແຫຼະນີ້. ໂອ້ ໂຕນີ້ແຂງພີ່ນ້ອງ. ໂອ້ ນີ້ໆ ໂຕນີ້ຍັງເປັນໜອນເນາະ ໂຕນີ້ໃໝ່ໆ ຍັງເປັນໜອນແບບນັ້ນເນາະ. ຮະ ລຽບຮ້ອຍບາດນີ້ ລຽບແລ້ວ. ອ້າວ ນ້ອງພອຍ ຖື. ຝົນຕົກນີ້ບໍ່ຢຸດບໍ່ເຊົາເລີຍພີ່ນ້ອງ. ນີ້ພີ່ນ້ອງ ເກັບໝາກແຕງ ແຕງອ່ອນ. ສ່ວນເມຍ ລູກຢູ່ຖຽງ ຂ້ອຍຫາເກັບພືດຜັກນະ ຝົນຕົກເລີຍນະ. ເກັບພິກພີ່ນ້ອງ. ເກັບສ່ຳເຮົາເອົາມາເຮັດອາຫານພີ່ນ້ອງ. ຝົນຕົກນີ້ບໍ່ຢຸດບໍ່ເຊົາເລີຍພີ່ນ້ອງເອີຍ. ເອົາຫອມປ້ອມ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກເນາະ. ຝົນຕົກບໍ່ຢຸດບໍ່ເຊົາ ອັນນີ້ຄະແນນໜ້ອຍໜຶ່ງ ແຕ່ວ່າມັນຍັງຕົກ. ມື້ນີ້ເຮົາຊິເລີ່ມເຮັດອາຫານທ່ຽງເລີຍເນາະພີ່ນ້ອງເນາະ. ລຽບຮ້ອຍເນາະ ເຮົາຕັດ ນີ້ ຕັດອ້ອຍສາມໜ່ວຍແບບນີ້ເນາະ ເປັນທ່ອນ ເປັນທ່ອນ. ອາຫານ ນທ່ຽງມື້ນີ້ກໍຄືເຮົາມີຂຽດນີ້ພີ່ນ້ອງ ຂຽດຂອງເຮົາ ນີ້ກໍຂຽດ ຂຽດໄປການມື້ຄືນນັ້ນແຫຼະ ເຮົາຈະມາສັບເນາະ ເຮົາຈະຜັກໆໆ ເຮົາຊິເຮັດໝົກ ໝົກໝໍ້ພີ່ນ້ອງເນາະ ໃຫ້ທຸກຄົນຕິດຕາມເບິ່ງກັນນະ ເຮົາຊິເຮັດແບບໃດ. ນີ້ແຫຼະຂຽດຂອງເຮົາ ແຕ່ເມຍໄປທຳຄວາມສະອາດອີກຈັກໜ້ອຍເນາະ. ຕອນນີ້ກໍລຽບຮ້ອຍ ເມຍທຳຄວາມສະອາດຂຽດຂອງເຮົາ ບັດນີ້ເຮົາຈະຜັກເລີຍເນາະພີ່ນ້ອງເນາະ ເຮົາຈະຜັກແບບແຫຼກໆເລີຍພີ່ນ້ອງເນາະ. ໃສ່ຫົວສີໄຄ ໃສ່ໝາກແຄນເນາະ ນີ້ໝາກແຄນດິບ ແລ້ວກໍໃສ່ພິກກະທຽມ ເອົາຕຳບາດນີ້. ສ່ວນໂຕນີ້ນີ້ແມ່ນເຮົາຈະເອົາໄວ້ໃຫ້ນ້ອງພອຍນີ້ ປະມານນີ້ແຫຼະພີ່ນ້ອງ ຜັກ. ໂຕນີ້ເຮົາຈະຊອຍໝາກບວບເນາະ ຊອຍມາໃສ່ໝົກຂຽດຂອງເຮົາ. ບາດນີ້ເຮົາຈະເລີ່ມປຸງເລີຍເນາະ ເອົາໃສ່ບາດນີ້ ໝາກພິກ ກະທຽມ ຫົວສີໄຄ ກະມີໝາກແຄນເນາະ ກະໃສ່ເກືອແປ້ງນົວອີກ ໃສ່ເກືອ ໃສ່ແປ້ງນົວ ແລ້ວກະໃສ່ໝາກບວບຂອງເຮົາເນາະ. ຜັກແນວອື່ນກໍບໍ່ມີ ເຮົາຊິໃສ່ໝາກບວບ ເອົາປະສົມບາດນີ້. ປາແດກພີ່ນ້ອງເນາະ ລືມໃສ່ປາແດກ ເອົາໃສ່ອີກ ເມື່ອກີ້ນີ້ລືມໃສ່ ໃສ່ຕອນນີ້ກໍໄດ້ຄືກັນ. ນີ້ ໃສ່ເຂົ້າໄປ ເອົາປະສົມບາດນີ້. ມີໃສ່ປາແດກອີກໜ້ອຍ ມີໃສ່ປາແດກອີກໜ້ອຍ. ນ້ອງແພງກະກຳລັງນອນພີ່ນ້ອງ. ສຸດທ້າຍນີ້ເຮົາຈະໃສ່ຫອມບົວກັບຫອມປ້ອມເນາະ ຖືວ່າລຽບຮ້ອຍ ເຮົາປະສົມ. ເຮົາຫໍ່ໃສ່ໃບຕອງພີ່ນ້ອງ ຫໍ່ເລີຍບາດນີ້. ນີ້ເຮົາຈະໃສ່ອ້ອຍຂອງເຮົາພີ່ນ້ອງເນາະ ໃສ່ສາມແຈເລີຍເນາະ ອ້ອຍຂອງເຮົາ. ບາດນີ້ເຮົາຈະເອົາເຂົ້າເລີຍເນາະ ໄມ້ທີ່ເຮົາສານນີ້ ນີ້ ແນວນີ້ແຫຼະວິທີເຮັດ. ບາດນີ້ຕໍ່ມາເຮົາຈະໃສ່ນ້ຳອີກເນາະພີ່ນ້ອງເນາະ ເຮົາຕ້ອງຈັບໄວ້ ຢ້ານມັນຊິຟູເນາະ ໃສ່ນ້ຳ ປະມານນີ້ແຫຼະ ໃສ່ນ້ຳພີ່ນ້ອງ. ຫຼັງຈາກນັ້ນເຮົາກໍເອົາຫໍ່ໝົກຂອງເຮົາເລີຍເນາະ ເອົາມາໃສ່. ແລ້ວກໍປິດກັບຝາດ້ວຍ. ນີ້ເຮົາຈະຄ້າງເລີຍເນາະພີ່ນ້ອງເນາະ. ອັນນີ້ເຮົາຕຳໝາກພິກກະທຽມເນາະ ບາດນີ້ເຮົາຈະໃສ່ເລີຍໝາກແຕງຂອງເຮົາ. ໝາກແຕງ ວ້າວ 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 ວ່າອຳຕອມຕຳ ອາພໍ່ດິນນີ້ນະ ຫາອຳຕຳ ອາພໍ່ເຕັມອື ເຮີ ອາພໍ່ຕຳມາເຕັມເອງ ໃສ່ປາແດກພີ່ນ້ອງ. ອົວ ອົວ ບາດນີ້ເຮົາຈະໃສ່ໝາກນາວອີກເນາະພີ່ນ້ອງເນາະ ບີບເຂົ້າໄປເລີຍ. ໄດ້ແລ້ວ ຢ້ານມັນຊິສົ້ມ. ໝາກນາວ. ປາໝົກຂອງເຮົານີ້ໃກ້ຊິສຸກແລ້ວພີ່ນ້ອງເນາະ ລໍຖ້າປະມານຈັກ 5-6 ນາທີແລ້ວຈຶ່ງປົງ. ບາດນີ້ເຮົາຈະປົງເລີຍເນາະ ໝົກຂອງເຮົານີ້ໜ້າຈະສຸກແລ້ວ. ນີ້ຫຼັງຈາກເຮົາປົງໝົກຂອງເຮົາຮຽບຮ້ອຍ ບາດນີ້ເຮົາຊິຄ້າງໝໍ້ ເຮົາຊິທອດ ຫຼືວ່າຊິຂົ້ວດ້ວງຂອງເຮົາ ຫຼືວ່າໜອນຂອງເຮົາ ໃສ່ນ້ຳມັນ. ບາດນີ້ເຮົາຈະເອົາດ້ວງຂອງເຮົາລົງເລີຍເນາະ. ໃສ່ເກືອແປ້ງນົວບາດນີ້. ໂອ້ ນ້ຳມັນນີ້ຍັງຕິດເນາະ ມັນຫ່ຽວແບບນີ້ນະພີ່ນ້ອງເນາະ. ນີ້ພີ່ນ້ອງ ແກະໃຫ້ເບິ່ງເລີຍ. ອັນນີ້ຊິເຢັນໆແລ້ວ ເຮົາປົງໄວ້ເມື່ອກີ້ເນາະ. ພີ່ນ້ອງເອີຍ. ນີ້ຂອງນ້ອງພອຍນີ້ ໂຕນີ້ແມ່ນຂອງນ້ອງພອຍ ເນື້ອມັນ. ສອງຕອນນີ້. ຕຳໝາກແຕງກະໜ້ອຍໜຶ່ງພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າ ເຮົາຂົ້ວດ້ວງເນາະ ແລ້ວກະໝົກຂຽດຂອງເຮົານີ້ ເປີດໄວ້ມັນເຢັນແລ້ວນີ້ ແຕ່ວ່າຍັງຮ້ອນຢູ່ ອຸ່ນໆນີ້ ອາຍມັນຂຶ້ນເນາະ ແລ້ວກະຕຳແຕງເນາະພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລູກປ້າມາກິນເຂົ້າ ເຂົ້າທ່ຽງນຳກັນ. ກິນ ກິນດ້ວງບໍ່? ເອົາ ໄວ້ທາງນີ້ເລີຍ ຢູ່ນີ້ແຫຼະ ໄວ້ຢູ່ນີ້ແຫຼະ. ກິນເຂົ້າຊ່ວງຝົນຕົກນີ້ກະຕົກຕະຫຼອດ ຕົກແຍະໆ ມື້ນີ້ແຫຼະ ຝົນກະຕົກ ມື້ວານນີ້ກະຍັງແດດຢູ່ພີ່ນ້ອງ. ດ້ວງແບບນີ້ເນາະ ກອບດີ.